ນີ້ແມ່ນຫໍໄຕເດີ ຫໍໄຕຢູ່ບ້ານໜອງລຳຈັນເນາະ ແຂວງສະຫວັນນະເຂດ ໄດ້ມາຮອດມາເຖິງແລ້ວເດີ ມາເຫັນລະ. ສະບາຍດີພີ່ນ້ອງ ມື້ນີ້ບ່າວຄຳແພງມາກິນພາທ່ຽວ ຊິພາພີ່ນ້ອງເຮົາມາເລາະເບິ່ງຫໍໄຕເດີ ຢູ່ໜອງລຳຈັນ ສະຫວັນນະເຂດເນາະ ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ. ມາເບິ່ງຫໍໄຕໄປພີ່ນ້ອງ ໄປເບິ່ງນຳກັນໄປ. ແຕ່ຄູໃຫຍ່ເພິ່ນແປເປັນນ້ອງແຂ ລ້ຽງແຂ ແຂຕົວໃຫຍ່ ເພິ່ນເອົາມາລ້ຽງແຕ່ພໍ່ແມ່ໄຂ່ ວ່າໂຄສົກເພິ່ນນີ້ເວົ້າກະມ່ວນສຳນວນດີ ມີຄະຕິ ນີ້ແມ່ນກົດລະບຽບ ກ່ອນຊິເຂົ້າໄປ ແລ້ວບໍ່ມີໃຜລະເວົ້າມ່ວນ ເວົ້ານີ້ເປັນສຳນວນ ບໍ່ຄືໂຄສົກໂຕນີ້ມີເອີຍດອກນາ. ມີປັດໄຈເທົ່າໃດ 5,000 ກີບ ຜູກແຂນໃຫ້ເພິ່ນເດີ ສາທຸເດີ ເອົາເດີ ເຈົ້າຍັງເນື້ອໜຸ່ມແໜ້ນ ໃຫ້ມີແຟນນຳໝູ່ເດີເຈົ້າເດີ ໃຫ້ໄດ້ເມຍຜູ້ຮູ້ ໃຫ້ໄດ້ຊູ້ຜູ້ໂຕ ກາຍກ້ຽງບັນທັງທອງ ລັກສະນະຖືກຕ້ອງ ໃຫ້ງາມດັ່ງຈາລຸນີພຸ້ນເດີ ເມຍເດີ ມີແຕ່ເຖົ້າເດີ ມີສົມບັດ ບໍ່ມີວຽກງານການບ້ານ ມີຫຼັກຖານຍາວແໜ້ນ ບໍ່ຂອງແຂງບາງວັນ ຄັນເຈົ້ານຶກເຈົ້າຝັນ ເພື່ອໄດ້ອັນໃດ ຂໍໃຫ້ໄດ້ອັນນັ້ນ ສົມດັ່ງບໍ່ທາງບ້ານ ແນ່ ເພິ່ນໃຫ້ຮັບເຂົ້າມາແລ້ວ ສາທຸ ສັດທາວາສະໜາເດີ ຍັງຊິໄດ້ຜົມແມ່ສີເຮືອງຢູ່ບໍ່? ສາທຸ ສາທຸເດີ ພໍ່ຕູ້ເດີ. ໄປ ຕອນນີ້ເຮົາກຳລັງຈະໄປເບິ່ງຫໍໄຕພີ່ນ້ອງ ໄປເບິ່ງນຳກັນເລີຍພີ່ນ້ອງ ໄປ. ນີ້ຫໍໄຕ ຫໍໄຕ ຫໍໄຕປິດົກ. ຂຶ້ນໄດ້ບໍ່? ກ່ອນເຂົ້າວັດຕ້ອງປົດເກີບ ແລະ ລອງຈຶ່ງເຂົ້າ ໜ້າຈະແມ່ນລົງເນາະ. ໄຕ ຫໍໄຕ ນີ້ ນີ້. ນີ້ແມ່ນຫໍໄຕເດີ ຫໍໄຕຢູ່ບ້ານໜອງລຳຈັນເນາະ ແຂວງສະຫວັນນະເຂດ ໄດ້ມາຮອດມາເຖິງແລ້ວເດີ ມາເຫັນລະເນາະ. ນີ້ກໍເປັນໜອງ ເມື່ອເຮົາຍ່າງຂ້າມມາເນາະ.